ໄດ້ເຄີຍດີປານເອົາກຽດສັກສີມາເຂົ້າເຮືອນ, ໄດ້ເຄີຍບໍ່ດີປານເອົາໜີ້ໃສ່ຕົວ, ໄດ້ເຄີຍຊົ່ວປານເອົາງົວມາເຮັດພັນ, ໄດ້ເຄີຍດຸໝັ່ນ ອັນກິນອັນຢູ່ກໍບໍ່ເຄີຍຂາດ, ໄດ້ເຄີຍຂີ້ສາດ ສ່ຳຊິຜັກກາດກໍຊິບໍ່ໄດ້ກິນ. ສະບາຍດີເນາະທຸກຄົນ, ມື້ນີ້ຊິມາເວົ້າເລື່ອງລູກເຂີຍເນາະ. ການຊິສ້າງຄອບຄົວໃໝ່ແຕ່ກີ້ກັບຕອນນີ້ນະ ມັນບໍ່ຄືກັນໄດ໋ທຸກຄົນ. ຄລິບນີ້ກໍຝາກເວົ້າເຖິງເລື່ອງລູກເຂີຍເນາະ. ຜູ້ໃດທີ່ເປັນລູກເຂີຍກໍຝາກກົດໄລກົດແຊເນາະ, ຜູ້ໃດການທີ່ເປັນລູກເຂີຍຊູ້ຫັ້ນນະ. ຄົນສະໄໝແຕ່ກີ້ນີ້ ຝົນຕົກນີ້ໄປຫາຜັກກາດ ໄປຫາປູຫາປາ, ບັດຍາມແລ້ງມານີ້ ໄປເຮັດນີ້ເຮັດນັ້ນ ຊອກນົກຊອກໜູຊອກກາ. ຄົນສະໄໝດຽວນີ້ນີ້ ໂອ້ ມີແຕ່ໂລະຫຼິ້ນກິນທ່ຽວ ເຂົ້າປາກ ການປາກການເວົ້ານີ້ກະບໍ່ເຄີຍຮູ້ຄົນສະໄໝແຕ່ກີ້ເນາະ. ເຂົາເວົ້າໜຶ່ງກະຮູ້ສອງ ເຂົາເວົ້າສອງກະຮູ້ສາມຮູ້ສີ່. ຄົນສະໄໝດຽວນີ້ນີ້ ຊິຝາກເຖິງພໍ່ເຖົ້າແມ່ເຖົ້າ ພໍ່ປູ່ແມ່ຍ່າເນາະ. ກ່ອນຊິເວົ້າໃຫ້ກັບລູກເຂີຍຫັ້ນນະ ຕ້ອງເວົ້າໃຫ້ມັນຕົງໆ. ຄົນສະໄໝດຽວນີ້ມັນບໍ່ຄືສະໄໝແຕ່ກີ້ເນາະ. ຄົນສະໄໝແຕ່ກີ້ນີ້ ເຮົາເວົ້າທາງນີ້ນີ້ ທາງນັ້ນເຂົາຮູ້ແລ້ວ. ຄົນສະໄໝດຽວນີ້ນີ້ ເວົ້າປິ່ນໄປປິ່ນມານີ້ ເຂົາເຈົ້າບໍ່ຮູ້ດອກ. ແບບເວົ້າເຍີ້ຍໃສ່ເຂົາ ເຂົາກໍບໍ່ຮູ້ເນາະ. ເວົ້າຫຍັງກໍເວົ້າຕົງໆອີກ. ຄົນສະໄໝແຕ່ກີ້ຮູ້ເຮັດວຽກເຮັດງານ ຮູ້ເຮັດທຳມາຫາກິນ ໄປນີ້ໄປນັ້ນໄຖນາ ຕື່ນເຊົ້າມານີ້ໄປຢຽບໝາມາຢຽບຂຽດພຸ້ນໃດ໋. ຄົນສະໄໝດຽວນີ້ນີ້ ໂອ້ 6 ໂມງ 7 ໂມງເຊົ້ານີ້ກໍຍັງບໍ່ຕື່ນ. ລູກເຂີຍແຕ່ກີ້ນີ້ໄປຢຽບໝາມາຢຽບຂຽດ. ຄົນສະໄໝດຽວນີ້ນີ້ 6 ໂມງແລງ ໂລະຫຼິ້ນກິນທ່ຽວເລີຍແຫຼະ. ຕື່ນເຊົ້າມານີ້ກໍຕື່ນສວຍອີກ. ຄົນສະໄໝແຕ່ກີ້ກັບຄົນສະໄໝດຽວນີ້ມັນຕ່າງກັນໄດ໋ທຸກຄົນ. ກໍຝາກໃຫ້ສູ່ເຈົ້າຄິດເບິ່ງ ກ່ອນຊິໄດ້ລູກເຂີຍບັດ ໃຫ້ໄດ້ເຖົ້ານີ້ໃຫ້ມາໃຫ້ມັນດຸໝັ່ນ ເຂົ້າມາໃນເຮືອນໃຫ້ມັນດຸໝັ່ນ ໃຫ້ມັນດີ ຢ່າສຸຄຶດ. ຄົນແຕ່ກີ້ກັບຄົນດຽວນີ້ມັນຕ່າງກັນແລ້ວ ພຽງແຕ່ໃຫ້ເຂົາເຈົ້າຫາເງິນເກັ່ງໄດ໋ເນາະ. ຫາເງິນເກັ່ງໃຫ້ມັນກຸ້ມຕົນເອງ ຮູ້ຈັກເຮັດວຽກໜ້ອຍໜຶ່ງ ຮູ້ຈັກປາກເວົ້າໜ້ອຍໜຶ່ງກໍຍັງໄຄຢູ່. ສ່ຳໃຫ້ມັນໄດ້ຄືແຕ່ກີ້ມັນກໍບໍ່ໄດ້ແລ້ວ. ຄົນສະໄໝດຽວນີ້ນີ້ຍາກເນາະ ທີ່ຈະເຂົ້າໃຈພໍ່ປູ່ແມ່ຍ່າ ພໍ່ປູ່ພໍ່ເຖົ້າແມ່ເຖົ້າເວົ້າ. ລູກໃພ້ກໍເຊັ່ນກັນ ລູກເຂີຍກໍເຊັ່ນກັນເນາະ. ຝາກໃຫ້ທຸກຄົນໄດ້ຄິດເດ້ເນາະ. ຖ້າຜູ້ໃດທີ່ເປັນລູກເຂີຍຊູ້ເນາະ ຝາກກົດໄລກົດແຊຄລິບນີ້ໃຫ້ໄປຮອດພໍ່ເຖົ້າແມ່ເຖົ້າເຈົ້າເບິ່ງເນາະ ເນາະ. ເພາະວ່າຄົນສະໄໝແຕ່ກີ້ນີ້ເຂົາຮູ້ຈັກເຮັດວຽກເຮັດງານ ແຕ່ວ່າພໍ່ເຖົ້າແມ່ເຖົ້ານີ້ກໍຢາກໃຫ້ເຮົານີ້ຄືເຂົາແຕ່ກີ້ ມັນບໍ່ແມ່ນເນາະ. ຍຸກສະໄໝນີ້ແມ່ນຍຸກສະໄໝເງິນແລ້ວ ທຸກຢ່າງຕ້ອງໃຊ້ເງິນ ໂລະຫຼິ້ນກິນທ່ຽວ ໄປນີ້ໄປນັ້ນ. ສົມມຸດວ່າເນາະ ໝູ່ເຮົານີ້ຈັດວັນເກີດບໍ ມີງານມີການບໍ ໃຫ້ເຮົາໄປ. ຄົນສະໄໝແຕ່ກີ້ເຮົາໄປລາກໍໄດ້ ພຽງແຕ່ເຫັນໜ້າເຫັນຕາເນາະ. ຄົນສະໄໝດຽວນີ້ນີ້ ໄປຕ້ອງເອົາເງິນໄປເດ້ ຢ່າງໜ້ອຍຕ້ອງມີ 200,000 300,000 ກີບເດ້. ຢ່າງຕ່ຳສຸດກໍໃຫ້ມັນມີ 100,000 ກີບໄດ້ໄປແລ້ວເນາະ. ຄົນສະໄໝແຕ່ກີ້ນີ້ ພຽງແຕ່ 1,000 2,000 ນີ້ ມີໜ້າມີຕາແລ້ວໄປນຳກັນນີ້ ພຽງແຕ່ໄດ້ເຫັນໜ້າ. ຄົນດຽວນີ້ນີ້ເຫັນໜ້າ ຕໍ່ເຫັນໜ້ານີ້ດີ ລັບຫຼັງສຸດທ້າຍເນາະ ຈົບງານແລ້ວກໍລັບຫຼັງອີກວ່າ ໝູ່ເຮົານີ້ມາລະລະ ແໜ ສາຍຕູດອີກ ແໜ. ຄົນສະໄໝດຽວນີ້ນີ້ ທຸກຢ່າງຕ້ອງໃຊ້ເງິນເນາະ. ຄົນສະໄໝຍຸກດຽວນີ້ນີ້ ມັນບໍ່ຄືສູ່ຍຸກສະໄໝແຕ່ກີ້ເນາະ ຢູ່ກິນກັບທຳມະຊາດ ໂລະຫຼິ້ນ ໄປຍິງປາ ຍິງນົກ ຍິງຂຽດ ໄຕ່ຂຽດ ໄຕ່ນີ້ໄຕ່ນັ້ນ ມາໄດ້ກິນ ພາພໍ່ປູ່ແມ່ຍ່າ ພໍ່ເຖົ້າແມ່ເຖົ້າກິນ. ຄົນສະໄໝດຽວນີ້ນີ້ ໂອ້ ບໍ່ຮູ້ຈັກແລ້ວ ໂຕນັ້ນນີ້ມີແຕ່ໄປຫາເງິນຊື້ໃນຂອງຕະຫຼາດ. ຄົນສະໄໝດຽວນີ້ນີ້ ຈົກບ່ອນນີ້ໄປຈ່າຍບ່ອນນີ້ ຈ່າຍບ່ອນນີ້ບ່ອນນັ້ນເນາະ. ຄົນດຽວນີ້ກັບຄົນສະໄໝແຕ່ກີ້ມັນຕ່າງກັນເດ້ເນາະ ທຸກຄົນເນາະ. ຄລິບນີ້ກະຊິມາເວົ້າເລື່ອງລູກເຂີຍເນາະ ລູກເຂີຍຊູ້ຊະ. ຄລິບນີ້ຖ້າຖືກໃຈຄົນທີ່ເປັນເຂີຍຊູ້ກະຝາກກົດໄລກົດແຊເນາະ ໄປຮອດພໍ່ເຖົ້າແມ່ເຖົ້າເຈົ້າເບິ່ງ. ເອົາ ຄລິບນີ້ກໍຈົບ ກະພຽງແຕ່ສ່ຳນີ້ເນາະທຸກຄົນເນາະ. ຂໍຂອບໃຈເນາະ.